ສະບາຍດີພີ່ນ້ອຍ. ສະບາຍດີ ເຮົາເດວຟິນດີ້ຕາມເຄີຍ. ເຮີ້ຍ ເບິ່ງກູແດ່ ມື້ນີ້ຊິມາເບິ່ງການຂຽນພາສາລາວຂອງຄົນຕ່າງປະເທດເນາະ ວ່າມັນຊິຖືກຫຼືຊິຜິດ. ມັນຊິຮາສ່ຳໃດ? ມັນຊິຮາສ່ຳໃດ? ດຽວໄປເລີ່ມຮູບພາບແລກເລີຍດີກວ່າ. ເວົ້າຍາວເຈັບຄໍ. ນີ້ ອ່ານ ໃສ ອັນນີ້ເດີ ໃຜອ່ານໄດ້ອ່ານໃຫ້ກູແດ່. ອັນນີ້ມັນຄືຊິແມ່ນອ້າຍນ້ອງຫວຽດນາມເຮົາເນາະ ຂຽນຮ້ານກະສະຫຼະເອໃສ່ ເສີມກະເສມີສອຍ ດັດຜົມກະ ໄມ່ ກູບໍ່ເຂົ້າໃຈໂຕໃສ່ອັນໄວຍາກອນນີ້ເນາະ ໄວຍາກອນທີ່ໃສ່ໂຕທາງທ້າຍ ດັດຜົມ ອັນຍືດຜົມກະມັນບໍ່ໃສ່ສະຫຼະອຶ ຍືດນີ້ ກູສັກຄິ້ວຕິບໍ່ໂຕນີ້ ມີສອງ ສະຄິດຫວີ ສະເກຕາ ອ່ານບໍ່ອອກເລີຍອັນນີ້. ຖືກຄຳດຽວ ນວດໜ້າ. ນວດໝາ ໜ້າຫ້າງບອກ ໝໍມອນ. ຖືກຄຳວ່ານວດ ຕົບມືໃຫ້ເພິ່ນແດ່. ຄຳທີສອງ ອັນນີ້ຄືຊິແມ່ນເພິ່ນເຮັດທາງຢູ່ນະ ມື້ນີ້ທາງໜ້າມີການແຈ ຄວາມໄວແລ່ນຊ້າໆ ຖືກຕົວລຸ່ມ ແລ່ນ ບໍ່ແມ່ນແລ່ນ ແລ່ນ ແລ່ນຊ້າໆ ຄືຊິແມ່ນ ລະດັບປະລະມາຈານ ແບບໂຄດເທບຂອງທາງພີ່ນ້ອງຈີນເຮົາເນາະ. ຄືອັນເຮັດປ້າຍອັນນີ້ກະເອົາພວກຄົນລາວໄປແປຊະ ກູວ່ານະ ທາງໜ້າມີການແຈວນະ. ເອີຍ ອັນນີ້ຄືຊິແມ່ນຄົນໄທຂອງເຮົາ ກະລຸນາ ກະລຸນານຳສິນຄ້າ ຊັ່ງນ້ຳໜັກກ່ອນຊຳລະເງິນ. ອັນນີ້ຖືກຂອງໄທ. ເບິ່ງຄົນລາວ ນຳສິນຄ້າ ຂັງ ຂັງນ້ຳ ຂັງນ້ຳ ຂັງນ້ຳໜັກ ກ່ອນຊຳ ຂຳ ຂຳ ຫະເງິນ. ຄືກູ ຄົນລາວເປັນຫຼາຍຄົນເດ້. ອັນນີ້ຂອງຄົນໄທຂຽນ ໜ້າຈະແມ່ນປ້າຍຄົນໄທ ເພາະພາສາໄທຂຶ້ນໜ້າພາສາລາວຫັ້ນນະ. ຊຳຫະ ຂຳຫະນີ້ນະ ຄົນລາວມັກເປັນເດີ ອັນ ລໍລິງຫັ້ນນະ ລໍລົດ ຫຼືບໍ່ລໍລິງ ບາງເທື່ອໄປໃສ່ຮອເຮືອເລີຍນະ ແບບປາ ຟຣີ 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 ຟຣີ. ເຫັນຫຼາຍແລ້ວຄົນຂຽນ ນີ້ແຫຼະ. ອໍ ປ້າຍນີ້ຄືຊິແມ່ນປ້າຍຈີນອີກ ເຂດພັດທະນາ ເພິ່ນວ່າ ເຂດພັດທະນາວິທະຍາສາດ ອື່ນໆ ສຸດທ້າຍ ເບິ່ງສຸດທ້າຍ ແລະ ອື່ນໆ ເດີ ເຫັນຢູ່ບໍ່ ແລະ ອື່ນໆ ເພິ່ນວ່າ ເຂດພັດທະນາ. ຕົກລົງຊິໃຫ້ໄປພັກ ຫຼືຊິໃຫ້ພັດທະນານີ້? ໂຕນີ້ບໍ່ຮາປານໃດ ແຕ່ວ່າມັນບໍ່ໄດ້ລະ. ຮູບຕໍ່ໄປ ອັນນີ້ກູອ່ານບໍ່ອອກຄືກັບຮູບແລກເລີຍ ອ່ານອອກໄດ້ສອງສາມຄຳ ໂຮງແຮມ ຂໍ້ ຂໍ້ຄວນ ຂໍ້ຄວນ ບ້ານເມືອງດີມີສະຫຼາ ຂໍ້ຄວາມ ຂໍ້ຄວາຍຫວານ ຂໍ້ ແມ່ມ ມຳໝໍ ໂຮງແຮມ ຂໍ້ຄວານ ຂໍ້ຄວານ ແມ່ມ້ຳຂອງ ບໍ່ແມ່ ແມ່ນມ້ຳຂອງ ແມ່ນ ແມ່ນ ແມ່ນມ້ຳຂອງ ແມ່ນມ້ຳຂອງ ມັນຊິຂຽນແມ່ນ້ຳຂອງຕິເນາະ ແລ້ວມັນໃສ່ແມວມາຢູ່. ອັນນີ້ຄືຊິແມ່ນອ້າຍຫວຽດອີກຄັ້ງໜຶ່ງ ປ້າຍເຂດຈັດສັນ ດຽວ ຈັດສອ ໝາຍກັນ ໝາຍກັນ ແລ້ວກໍຈຳເຮັດ ປ້າ ປ້າລູກຊາວບ້ານ ດັກກູ ດັກໝູ ດັກໝູ ໂຄງກາ ໂຄງກາ ເຄືອ ເຄືອຟ້າ ໄຟຟ້າ ເຂດຈັດສັນ ເຊກະໝາໜຶ່ງ ເຈົ້າຂອງການລົງທຶນ ການລົງທຶນ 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 ບໍລິສັດໄຟຟ້າ ເຊກະໝາ ເຊກະໝາ ໜ່ວຍງານປະຕິບັດກາກໍ່ສ້າງບໍລິສັດ ອ່ານບໍ່ອອກອັນນີ້ ຮູ້ ຮູ້ ບໍ່ແມ່ນຮູ້ນີ້ນະ ຊົງດາສາມ ຄືຊິແມ່ນອ້າຍນ້ອງຫວຽດອີກເນາະ. ດຽວ ຮູບຕໍ່ໄປ ເສີມສວຍ ນວດຝາເທົ້າ ເສີມສວຍ ຕັດຜົມ ນວດຝາເທົ້າ ຄືຊິແມ່ນຄົນໄທແຫຼະ ນວດຝາຕີນນັ້ນນະ ເພິ່ນມັກເບິ່ງໜັງໄທ ເບິ່ງຂ່າວໄທລະ ຢ້ານບໍ່ສຸພາບ ມາຂຽນນວດຝາຕີນນັ້ນນະ ກໍເລີຍຕາມໄທເລີຍຊະ ນວດຝາເທົ້າ. ຫ້າມ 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 ອູ້ ຫ້າມ. ດຽວ ກູຮູ້ແຕ່ວ່າຮ້ານນີ້ສະຜົມແຫຼະ ເບິ່ງຈາກຮູບທັງຮູບນີ້ ອະພິບ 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 ພັກກັກ ໂອ້ຍອງ ສາດສະດາຈານ ສາດສະດາຈານ ປະລຳຈານ ອັນນີ້ບໍ່ຖືກຈັກອັນເລີຍ ອັນນີ້ຄືຊິແມ່ນອ້າຍນ້ອງຫວຽດເຮົາອີກລະ ໝາກມ້າ ມວດ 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 ສິວ ແກະ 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 ໂອ້ ດີແຕ່ວ່າ ເຊ ແມ່ນຫຍັງ ເຮເລັມ ຄືຊິແມ່ນເຊເລັບຕິບໍ່ ເຮັດເລັບ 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 ລືມໃໝ່ນະ ໄປດິ ອ້າຍນ້ອງຫວຽດເຮົາອີກແລ້ວນີ້ ອ້າຍນ້ອງຫວຽດເຮົານີ້ຫຼາຍອີ່ຫຼີ ໂຕນີ້ກູອ່ານບໍ່ອອກເລີຍ ໂອ ໂອ ໄມ້ໂທ ດໍເດັກ ຫໍຫ່ານ ຫໍຫ່ານ ດັບເບິນຫ່ານ ສະຫຼະເອ ລໍລົດ ສະຫຼະອີ ດັບເບິນ ລໍລົດຫ້າງບໍ່ ລໍລະຄັງ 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 ສະຫຼະອີ ດັບເບິນສະຫຼະອາ ມັນອ່ານວ່າຈັ່ງໃດ? ແຕ່ ຕະຫຶ ຕະຫຶ ຕະເຣີ ບໍ່ຍອມ. ອັນນີ້ຄືຊິແມ່ນຄົນລາວ ບາງເທື່ອຄົນບໍ່ແນ່ໃຈ ອາດຈະແມ່ນຄົນຕ່າງປະເທດຕິ. ຮ້ານອາຫານຈຳໜ່າຍ ຮ້ານອາຫານຈຳໜ່າຍ ອາຫານ ເກົາ ເກົານີ້ຄືຍັງຖືກຢູ່ ສົງໄສແບບສະຫຼະເອນີ້ຖືກແກະອອກ. ມັນເຫ່ຍ ມັນເຫ່ຍ. ເອີ ມັນເຫ່ຍ. ເກົາ ເກົາ ອ່ານເອງ ເກົາ ມັນເກົາ ເກົາ ເກົາ ມີສຳເລັດອີກແລ້ວ ເກົາ ໂອ້ ມີສຳເລັດອີກແລ້ວ ເກົາຮີສຳເລັດອີກ. ໂອ້ ເກົາ ເກົາຮີ ສຳເລັດວ່າຊັ້ນ. ຄືຊິເປັນຄົນລາວ ບາງເທື່ອກໍຕ່າງປະເທດ. ໂອ້ ກູຍອມຫຼາຍ. ໃສ່ລໍຫຼາແດ່ເດີ ລໍຫຼາໃຫ້ແດ່ ເຂົ້າໃຈ. ອັນນີ້ຄືອ້າຍນ້ອງຫວຽດນະດີ. ຮ້ານປັງ ປັງໝໍ ປັງໝໍ. ນີ້ດຽວ ມຶງເບິ່ງດີໆ ມຶງເຫັນບໍ່ ທາງຂ້າງນີ້ ມັນລືມພິມ ແລ້ວມັນຂຽນເອົາເອງ ສະຫຼະອາເລີຍນະ. ຮ້ານປີ້ງໜາ ຮູ້ທັນ ຮູ້ທັນເລີຍ ເອົາມາແກ້ໄຂ. ໂອ້ ແລ້ວຕອນນີ້ໝົດລະ. ໃຜເຫັນອີ່ຫຍັງອີກກໍສາມາດສົ່ງມາໄດ້ເນາະ. ໃຜມີ ໃຜມີຄຳຜິດໆແນວນີ້ ຂອງລາວ ຂອງອີ່ຫຍັງກໍໄດ້ ສົ່ງເຂົ້າມາຄອມເມັນໄດ້. ໃຜຮູ້ອ່ານໂຕໃດກໍຄອມເມັນເຂົ້າມາໃຫ້ແດ່. ຕອນນີ້ກູງົງລະ. ດຽວຊິມີ EP 2 EP 3 ຕໍ່ໆໄປເລື້ອຍ ຄັນເພຈບໍ່ເດ້ງກ່ອນ. ຂໍຂອບໃຈ ຢ່າລືມກົດໄລກົດແຊ ແຊຈັກ 200 ກໍ ກູຊິເຮັດ EP 2 ອອກມາລະ. ຂໍ 200 ແຊກໍພໍລະ ໄລ່ຄົນດຽວກໍໄດ້ ວິວດຽວເລີຍ ໜຶ່ງວິວກ່ອນປີໃໝ່.